ເອົ້າ ສະບາຍດີພີ່ນ້ອງ, ມື້ນີ້ເປັນພາບບັນຍາກາດທີ່ຂ້າພະເຈົ້າແອບສານອູ່ພີ່ນ້ອງ. ອັນນັ້ນສານອູ່ນອນນີ້ນະພີ່ນ້ອງ. ອັນນີ້ຄືຂ້າພະເຈົ້າໄດ້ໄປຮຽນນຳເຂົາມາຢູ່ແຄມລຸ່ມ, ແຕ່ວ່າຂ້າພະເຈົ້າລອງມາສານເບິ່ງ ກະຂ້າພະເຈົ້າສານໄດ້ຫຼາຍເຕີບເລີຍພີ່ນ້ອງ. ນີ້ ແຕ່ວ່າຮູບແບບອອກມາມັນຊິເປັນຈັ່ງຊີ້. ອັນນີ້ຄືຂ້າພະເຈົ້າເຮັດເອງກັບມືເລີຍພີ່ນ້ອງ. ອັນນີ້ຄືລາງທຳອິດທີ່ຂ້າພະເຈົ້າແອບສານອູ່, ອູ່ຄືເຂົາຂາຍໃນທ້ອງຕະຫຼາດນະພີ່ນ້ອງ, ແຕ່ວ່າຂ້າພະເຈົ້າສົນໃຈກໍເລີຍແອບສານນຳເຂົາເນາະ. ນາງອັດຕະລີໃຫ້ພີ່ນ້ອງເຫັນວິທີສານ. ສານອູ່ນີ້ກໍບໍ່ໄດ້ຄືສານແຮ່ເດ້ພີ່ນ້ອງ, ເປັນແບບສານແບບບໍ່ມີແຂ້ເດ້ພີ່ນ້ອງ. ແຕ່ວ່າເຮົາກໍຖັກໆໄປຈັ່ງຊີ້ແຫຼະເນາະ ພີ່ນ້ອງເນາະ, ໄວ້ເບິ່ງນຳກັນ. ໃນເບື້ອງຕົ້ນທີ່ຂ້າພະເຈົ້າຄິດວ່າມັນລັກສະນະຄືສານແຮ່, ແທ້ຈິງແລ້ວມັນບໍ່ຄືເດ້ພີ່ນ້ອງ, ເພາະວ່າມັນຖັກລົງໄປເລື້ອຍນະ ພີ່ນ້ອງເນາະ. ໄປເບິ່ງກັນເດີພີ່ນ້ອງເດີ. ອັນນີ້ພາບບັນຍາກາດທີ່ຂ້າພະເຈົ້າສານອູ່ພີ່ນ້ອງ. ຂ້າພະເຈົ້າຄິດວ່າຊິສານຈັກສາມສີ່ລາງ ໃຫ້ນາງຫັດສະດີກັບນາງພຸດທະດີເອົາເມືອບ້ານເກີດນຳ. ເວລາຍາມຮ້ອນແຮງນະ ຢູ່ເຂດບ້ານເຮົາມັນຮ້ອນ ບໍ່ໄດ້ນອນຢູ່ກະລາງພີ່ນ້ອງ. ພີ່ນ້ອງເນາະ ຂໍເບິ່ງກັນກ່ອນເດີພີ່ນ້ອງເດີ. ນາງຫັດສະດີມາຖ່າຍ ຍັງມາຖ່າຍໃກ້ໆລູກ ໃຫ້ພີ່ນ້ອງຂໍເບິ່ງນຳກັນ. ອັນນີ້ຄືວິທີສານອູ່ເດີພີ່ນ້ອງ, ເພາະວ່າເຮົາກະສານນັ້ນເກັບເຊືອກເທື່ອລະເສັ້ນ. ເຮົາຖັກໄປແບບງ່າຍໆນະພີ່ນ້ອງ, ແຕ່ວ່າຂັ້ນຕອນວິທີສານອູ່ມັນກໍບໍ່ຍາກປານໃດ, ແຕ່ວ່າຄັນເຮົາເບິ່ງຊື່ໆ ຄືມັນຍາກ. ຄັນເຮົາໄດ້ລົງມືເຮັດມັນກໍບໍ່ຍາກພີ່ນ້ອງ, ເພາະວ່າຂັ້ນຕອນມັນກໍ ມັນງ່າຍກວ່າສານແຮ່ພີ່ນ້ອງ. ງ່າຍໆເດີພີ່ນ້ອງ ພີ່ນ້ອງເດີ. ເຮົາຖັກລົງໄປເລື້ອຍເດີພີ່ນ້ອງເດີ, ຄ່ອຍເບິ່ງນຳກັນ. ແທ້ຈິງແລ້ວຂ້າພະເຈົ້າກໍບໍ່ເຄີຍໄດ້ສານຈັກເທື່ອດອກ, ໄປແອບນຳເຂົາຢູ່ແຄມລຸ່ມມື້ຄືນນີ້ ເປັນກໍເລີຍລອງມາເຮັດເບິ່ງນະພີ່ນ້ອງເນາະ. ຄ່ອຍໆເບິ່ງນຳກັນເດີພີ່ນ້ອງເດີ. ວິທີສານອູ່ ອັນນີ້ຄືວຽກກິດຈະກຳປະຈຳຄອບຄົວເຮົາພີ່ນ້ອງ. ຄັນເຮົາເປັນແລ້ວ ເຮົາກໍບໍ່ຈຳເປັນໄດ້ຊື້ກໍໄດ້ພີ່ນ້ອງ, ເພາະວ່າໄປຊື້ຢູ່ທ້ອງຕະຫຼາດກໍລາຄາແພງພີ່ນ້ອງ, ອັນໜຶ່ງ 40-50 ພັນ ຫຼືວ່າບາງອັນກໍເປັນແສນກໍມີເນາະພີ່ນ້ອງເນາະ. ນີ້ຄືຂັ້ນຕອນທີ່ຂ້າພະເຈົ້າສານຍັງບໍ່ທັນໄດ້ແລ້ວພີ່ນ້ອງ, ແຕ່ວ່າຮູບຮ່າງມັນກໍຈັ່ງຊີ້ແຫຼະພີ່ນ້ອງ. ມັນລັກສະນະຈັ່ງຊີ້ເນາະພີ່ນ້ອງເນາະ. ໂອເຄ. ອັນນີ້ຄືຂັ້ນຕອນທີ່ຂ້າພະເຈົ້າສານອູ່ກຳລັງໄດ້ 50 ເປີເຊັນພີ່ນ້ອງ. ອັນນີ້ຄືຂັ້ນຕອນຂອງມັນເນາະພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງຄ່ອຍເບິ່ງນຳກັນເດີ. ແຕ່ວ່າຮູບແບບມັນກະບໍ່ຄັກບໍ່ແນ່ປານໃດ. ອັນນີ້ຄືລາງທຳອິດ ຄືພື້ນທຳອິດພີ່ນ້ອງ ທີ່ຂ້າພະເຈົ້າແອບສານ. ນາງພຸດທະດີ ເຈົ້າລອງພື້ໆໃຫ້ພີ່ນ້ອງເບິ່ງເດີ, ຄ່ອຍໆເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ ແຕ່ວ່າຍັງບໍ່ທັນໄດ້ແລ້ວເດ້ພີ່ນ້ອງ, ຍັງໄດ້ຢູ່ປະມານ 50 ເປີເຊັນ, ແຕ່ວ່າຮູບແບບມັນກໍຊິເປັນຈັ່ງຊີ້, ສາຍຢູ່ລຸ່ມມັນກໍເປັນໃຍຈັ່ງຊີ້ພີ່ນ້ອງ, ເພາະວ່າມັນທັນໄດ້ແລ້ວນະພີ່ນ້ອງເດີ ພີ່ນ້ອງເດີ. ອັນນີ້ຄືຂັ້ນຕອນໃນການສານອູ່ເນາະພີ່ນ້ອງເນາະ, ໃຫ້ພີ່ນ້ອງຄ່ອຍເບິ່ງມານຳກັນ. ອັນນີ້ທີ່ຂ້າພະເຈົ້າສານເອງກັບມືເດີພີ່ນ້ອງເດີ. ນາງພຸດທະດີ ຮືຂຶ້ນສູງໆເບິ່ງ. ຖ້າຂ້າພະເຈົ້າເລີກການຕາເວັນນະ ກໍຄິດວ່າຊິສຳເລັດມື້ນີ້ເນາະພີ່ນ້ອງເນາະ. ເອົາ ໃຫ້ພີ່ໃຫ້ນ້ອງເຫັນອີກບາດໜຶ່ງ ວິທີສານອູ່ເນາະພີ່ນ້ອງເນາະ. ອັນນີ້ສານອູ່ນີ້ ເຮົາພະຍາຍາມຈັບເຊືອກຈັ່ງຊີ້ນະພີ່ນ້ອງ, ມັນມາແນບກັນ ແລ້ວເຮົາກໍຖັກໄປເລື້ອຍພີ່ນ້ອງ, ຫຼືວ່າເຮົາມັດໄປເລື້ອຍແບບງ່າຍໆເນາະພີ່ນ້ອງເນາະ. ນີ້ ວ່າເຮົາມັດ ລັກສະນະນີ້ມັນກໍເປັນຕາ ເປັນຕາອູ້ນະ ພີ່ນ້ອງເນາະ. ນີ້ເດ ມັນກໍສາມາດເປັນຕາອອກມາ ລັກສະນະຄືຕາມອງຫັ້ນແຫຼະ. ອັນນີ້ມັນເປັນຕາຂອງອູ້ນອນ ເປັນຕາຂອງອູ້ນອນເດີພີ່ນ້ອງເດີ ບໍ່ແມ່ນຕາມອງເດີ. ນີ້ ຄັນເຮົາຊຳນານງານແລ້ວ ເຮົາເຄີຍແລ້ວ ເຮົາເຮັດໄວໆກໍໄດ້ພີ່ນ້ອງ ເຮັດອອກໄວໆຈັ່ງຊີ້. ແຕ່ວ່າຂັ້ນຕອນໃນການເຮົາຖັກແຕ່ລະຖ້ຽວ ມັນກໍຊິເປັນຕາລັກສະນະນີ້ລົງມາເລີຍ ພີ່ນ້ອງເນາະ. ໂອເຄ. ທ້າຍສຸດຂໍຂອບໃຈເດີພີ່ນ້ອງເດີ ຊິໄດ້ຈົບພຽງເທົ່ານີ້ເນາະພີ່ນ້ອງເນາະ. ແຕ່ວ່າອູ້ກໍຍັງບໍ່ທັນໄດ້ສຳເລັດ ແຕ່ວ່າໃຫ້ພີ່ໃຫ້ນ້ອງຂໍເຫັນພາບບັນຍາກາດເລັກໆນ້ອຍໆໄປນຳກັນ ຄືຂັ້ນຕອນສານອູ້ເນາະພີ່ນ້ອງເນາະ. ນີ້ກໍຖືວ່າສານໄດ້ຫຼາຍເຕີບແລ້ວພີ່ນ້ອງ ສານກໍມໍ່ໆຊິແລ້ວລະ ຖືວ່າສຳເລັດແລ້ວ ສຳເລັດຢູ່ໃນມື້ນີ້ເນາະພີ່ນ້ອງເນາະ. ແຕ່ວ່າພາບບັນຍາກາດທີ່ໃຫ້ພີ່ໃຫ້ນ້ອງຄ່ອຍເບິ່ງ ແລ້ວກໍມາຝາກພີ່ຝາກນ້ອງເລັກໆນ້ອຍໆ. ເອົາ ຂໍຂອບອົກຂອບໃຈເດີພີ່ນ້ອງ ຢູ່ດີມີແຮງ ລ່ຳລວຍກວ່າເກົ່າ ຂໍຂອບອົກຂອບໃຈ.